ຄ່າດອງນັ້ນ 50 ລ້ານ ຄ່າປະມູນ 50 ລ້ານ ຄຳ 2 ບາດ ງົວໄປໜຶ່ງ ເຂົ້າຄອກຊົ່ວຄາວເນາະ 29 ລ້ານ ຄຳ 1 ບາດ ງົວໂຕໜຶ່ງ ເຫຼົ້າໄຫໜຶ່ງ ເຫຼົ້າໄຫໜຶ່ງ 20 ລິດເນາະ ໄດ້ ຮັບບໍ່ ຮັບໄດ້ບໍ່ ຮັບບໍ່? ໂອ້ ອັນນີ້ກໍເປັນງານໜຶ່ງພີ່ນ້ອງເອີຍເນາະ ທີ່ວ່າທາງຝ່າຍຊາຍເພິ່ນມາຂໍ ມື້ນີ້ກໍເປັນງານແຕ່ງພີ່ນ້ອງ ແຕ່ວ່າ ເພາະວ່າມາຂໍແລ້ວກະແຕ່ງເລີຍຊີ້ນະພີ່ນ້ອງເອີຍເນາະ ແບບສາຍຟ້າແລບ ກໍວ່າແມ່ນເນາະ ສາວລາວບ່າວລາວ ເອົາກັນແບບທັງຂໍທັງແຕ່ງເລີຍມື້ດຽວພີ່ນ້ອງເອີຍ ຖ້າຟັງເບິ່ງວ່າຄ່າດອງເພິ່ນເທົ່າໃດ. ຊິຄ້ຽວພູໃຫ້ຫອມປາກ ຄ້ຽວໝາກໃຫ້ຫອມຄໍ ແລ້ວຈັ່ງຊິຕັດໃຫ້ຂ້າວ່າຈະຫຼວງເນາະ. ດຽວນີ້ເຮົາກໍບໍ່ທັນໄດ້ຮູ້ວ່າເປັນຫຍັງ ແຕ່ບາງເທື່ອຊຸມເຈົ້າມາຕົວະໄປນຳນີ້ ເຂົາບໍ່ໄດ້ເຂົາໄປ ເຂົາໄປ ຄັນວ່າບໍ່ມີຫຍັງເນາະ ອັນນີ້ມັນເປັນຂັນຂໍ ເປັນຂັນເນາະ ຂັນໝາກ ຖ້າຫາກວ່າເປັນຂັນໝາກແລ້ວ ຢູ່ໃນນີ້ມັນຊິຄົບທຸກໝວດຢູ່ແລ້ວເນາະ ຖ້າຫາກວ່າກວດເຂົ້າໄປແລ້ວບໍ່ມີຫຍັງນີ້ ໂອ້ຍ ໄດ້ຫຼາຍປັບຫຼາຍຄືນ ຄັນເວົ້າຊັ້ນແລ້ວເປັນວ່າຊິຄ້ຽວພູໃຫ້ຫອມປາກ ໄດ້ຂັນໝາກ ຂໍແລ້ວເນາະ ຂໍຮູ້ຈັກ ຂໍອີ່ຫຍັງກໍຮຽບຮ້ອຍແລ້ວ ເພິ່ນຊິສູ່ຂວັນພີ່ນ້ອງເນາະ ມັດແຂນບາດນີ້ ໂດຍ. ຍັງເດ້ບາດນີ້ ລືມແຕ່ງ ກອກຢາສອງກອກຫັ້ນເດ້ ໝາກສອງຄຳ ຢາສອງກອກຫັ້ນບໍ່? ມັນເປັນຮີດຄອງເນາະ. ມາຟັງພີ່ນ້ອງເອີຍ ແບບນີ້ແຫຼະຮີດຄອງລາວເຮົາ ແຕ່ວ່າແຕ່ລະບ້ານກໍບໍ່ຄືກັນເນາະ. ທາງບ້ານສາວແກ້ວນີ້ຂໍມື້ໜຶ່ງແຕ່ງມື້ໜຶ່ງ ແຕ່ວ່າອັນນີ້ເພິ່ນແບບເອົາແບບຈວດຈາດເລີຍ. ຮະ ໄປແລ້ວບັດນີ້ພີ່ນ້ອງ. ແຕ່ຕອນນີ້ຂໍແລ້ວ ແຕ່ເຈົ້າບ່າວຍັງບໍ່ໄດ້ມາເນາະ. ບັດຂໍໄດ້ແລ້ວກະອອກໄປແຫ່ເຈົ້າບ່າວມານີ້ພີ່ນ້ອງເອີຍ. ໂອ້ ພິທີເພິ່ນນະ ຫຼາຍລ້ານ. ອັນນີ້ກະຄືພໍ່ແມ່ເຈົ້າສາວ ທາງຝ່າຍນີ້ກະຄືພໍ່ແມ່ທາງເຈົ້າບ່າວພີ່ນ້ອງເນາະ ທີ່ວ່າເຂົ້າມາສູ່ຂໍ. ເວົ້າວ່າຫຼາຍເດີ ເອົາເວົ້າບ່ອນພໍດີແລ້ວເນາະ ໂດຍ. ຄ່າດອງ 50 ລ້ານ ຄ່າປະມູນ 50 ລ້ານ ຄຳ 2 ບາດ ງົວໄຮ່ໜຶ່ງ ເຂົ້າຄອກຕົວທາງເນາະ 29 ລ້ານ ຄຳ 1 ບາດ ງົວໂຕໜຶ່ງ ເຂົ້າໄຮ່ໜຶ່ງ ເຂົ້າໄຮ່ໜຶ່ງ ເຂົ້າລິບເນາະ ເຂົ້າລິບ ໄດ້ ຮັບບໍ່ ຮັບໄດ້ບໍ່ ຮັບບໍ່ ຄ່າເບຍ 10 ດອກນັ້ນນະ ຮັບບໍ່ ຄັນວ່າຮັບແລ້ວ ທາງພີ້ກໍຊິຖາມໄດ້ເນາະ ທາງນີ້ກໍຊິຖາມ ແຕ່ທາງພຸ້ນນະບໍ່ໄດ້ເປັນປູດໃນເລົ້າ ບໍ່ໄດ້ເປັນເປົາໃນຂ້າງ ບໍ່ໄດ້ເປັນປ້າງໃນປູມ ບໍ່ໄດ້ເປັນປູໃນເນື້ອ ບໍ່ໄດ້ຕັ້ງເນື້ອ ບໍ່ໄດ້ຕິດແມ່ລ້ານປ້ານແມ່ແສນບໍ່ ບໍ່ມີ ບໍ່ມີ ຕິດໄວ້ບໍ່ ຊາຍຫຼ້າມີສີ່ຫຼັກ ຄັນເປັນແນວນັ້ນ ພວກນີ້ບໍ່ຮັບ ແຕ່ທ່ານນີ້ເອົາມາ ທ່ານນີ້ຮັບນຳໄດ້ ເຈົ້າໃສ່ເອງເນາະ ຄັນບໍ່ຂຶ້ນໄປ ຄັນບໍ່ດີ ຄັນບໍ່ເອົາ 45 ລ້ານ ອັນນີ້ 45 ລ້ານ ໄປ ບາດນີ້ແຫຼະ ສົມມຸດວ່າເນາະ ແລະຊິມາສົມສູ່ຢູ່ສ້າງບໍ່ ຫຼືວ່າຊິຍົກມາກ້າວຢາບເຮືອນ ມັນບໍ່ທັນໄດ້ໄດ້ ເຈົ້າຢູ່ເວົ້າ ບໍ່ທັນໄດ້ຂໍເດີ ບໍ່ທັນໄດ້ວ່າ ແຕ່ຂ້ອຍຊິຂໍຄ່າດອງກ່ອນ ວ່າໂລດແຫຼະ ວ່າມາຢູ່ພີ້ແຫຼະ ຂ້ອຍຊິມາຢູ່ພີ້ ຂ້ອຍຂໍກ່ອນ ຖ້າວ່າຂໍໄດ້ລະ ເຈົ້າກໍວ່າຊິຄິດເຖິງກິນ ຖາມຢູ່ເບື້ອງຕົ້ນ ເຈົ້າສອງຄົນຊິມາຢູ່ນີ້ ຖາມ ແລ້ວເຮົາບໍ່ຮູ້ຈັກເລີຍຊິຕອບ ນີ້ນະ ດຽວນີ້ຮັບປາກກັນແລ້ວເນາະ ເຈົ້າກໍຊິຕອບ ແມ່ນ ມີແຕ່ຮັບແລ້ວກໍຖາມຄືນ ວ່າຊິມາສົມສູ່ຢູ່ສ້າງຢູ່ນີ້ ຈະຮັບຢູ່ນີ້ແລ້ວ ເວົ້າໄປທຳໄມ ເວົ້າຄ່າດອງກ່ອນ ຫາວ່າກໍເວົ້າເດ້ ເວົ້າກໍບໍ່ທັນໄດ້ຮັບ ຮັບກໍເດ້ ຮັບແລ້ວກໍມາຈັ່ງຊີ້ໄດ້ ກໍບໍ່ຮັບນັ້ນ ນີ້ຜູ້ຢືນທາງໜ້າພີ້ ບໍ່ນາງບໍ່ຮັບກໍແລ້ວ ຄັນເຈົ້າຍັງເມົາ ຄັນເຈົ້າຍັງເມົາແລ້ວກໍຄືອອກໄປນັ່ງຢູ່ນອກ ເຂົາແຕ່ແກ່ນີ້ເວົ້າ ກໍພໍ່ລູກກາ ມັນບໍ່ແມ່ນບ່ອນເວົ້າ ນີ້ຄອງໃດນີ້ໃດ ໃຫ້ຮັກສາໃດຄອງ ເວົ້າໃຫ້ມັນເຂັ້ມແຂງຄືກັນ ເວົ້າໃຫ້ມັນເຂັ້ມແຂງ ບໍ່ແມ່ນຊິມາເວົ້າຂຳໆຄືໃນລຳໂພງ ບໍ່ແມ່ນໃດ ເນາະ ມີຄົນທາງນີ້ຮັບແລ້ວກໍຮັບ ຮັບໄປຈັ່ງໃດ ໃນຫົວຄືເກົ່າ ເອົາ ລົງ ເອົາ ເອົາ ເວົ້າດີ ລົງ ລົງ ຮັບ ລົງ ລົງ ຮັບ 9 ລ້ານກັບຄຳບາດໜຶ່ງ ຍື່ນເລີຍບໍ່ ຄ່າດອງບໍ່ ແຕ່ວ່າເຂົາກໍຄວັນແລ້ວ ແມ່ນວ່າ ເອົາ ເອົາ ເອົາມາ ໂອ້ຍ ລາ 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 ດຽວລໍກ່ອນ ດຽວລໍກ່ອນເດີ ໃຈເຢັນກ່ອນ ໂດຍ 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 ເອົາແລ້ວ ອາຈານໃຫຍ່ ທີ່ເຫຼືອນະ ເອົາສອງຈອກຂະໂມຍຕຶກ ພໍແລ້ວ ພໍແລ້ວ ໄປບໍ່ລົງ ເຢັນມາອອກໄປໄດ້ ຈະໂພດໄດ້ ອຸດົມເລກຄລິບນີ້ 31 ເອົາໄປເລີຍເນາະ ເນາະ ລູກເຂີຍ ຫຼານເຂີຍ ລູກເຂີຍ ຫຼານເຂີຍ ບໍ່ໄດ້ເອົາມານຳບໍ່? ບໍ່ໄດ້ແລ້ວ ນອນບອກເງິນ ສຸດເລີຍໄດ໋ ຂ້ອຍມັນຫຼາຍເລີຍ ເປັນສັກຂີພິຍານນຳກັນເນາະ ຄຳເນາະ ອາຈານ ອາຈານເບິ່ງທາງແດ່ເດີ ເນາະ ກວດກາໄດ້ ໂດຍ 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 ເນາະ ແມ່ເຈົ້າສາວເຂົ້າຮັບເງິນຄ່າດອງ ພີ່ນ້ອງເອີຍ. ວິທີເອົາເງິນຄ່າດອງທາງບ້ານເພິ່ນ ພີ່ນ້ອງເອີຍເນາະ ໄປຫຼາຍບ້ານ ເຂດຫຼາຍບ້ານ ບໍ່ຄືກັນກັບບ້ານເຮົາ. ເງິນຄ່າດອງ ໄດ້ຫຼາຍແທ້ເງິນຄ່າດອງຜູ້ສາວເນາະ. ລູກສາວຫຼ້າບໍ່? ລູກສາວດຽວ ໂອ້ ຈົນອຸ້ມໃສ່ອັນນັ້ນແມ່ນບໍ່? ຈົນອຸ້ມໃສ່ແພ ເພິ່ນຖອກບາດດຽວບໍ່? ວ່າຄືຫຼາຍໆຢູ່ ຄືຫຼາຍເນາະ ຄືຫຼາຍໆຢູ່ ວ່າຫຼາຍຄົນ ໂດຍ. ເປັນເງິນກີບ ຖ້າວ່າເປັນເງິນບາດກໍ ໂອ້ ຫຼາຍຢູ່ພີ່ນ້ອງເນາະ ອັນນີ້ເງິນກີບກໍ ໂອ້ ຖ້າວ່າ FC ໄທເພິ່ນເຫັນນີ້ກໍ ວ້າວ ຄືມາຄົນໃຫຍ່ແທ້ເນາະ ມັນເປັນປຶກປຶກປຶກ ສະຫຼອງສາວລາວພີ່ນ້ອງເອີຍເນາະ ໂດຍ ສະຫຼອງຄືມື້ນີ້ກໍໄດ້ຍິນເພິ່ນວ່າ 50 ລ້ານວ່າຊັ້ນເນາະ ແຕ່ວ່າເງິນ 50 ລ້ານນີ້ກໍບໍ່ໄດ້ຖອກບາດດຽວພີ່ນ້ອງເອີຍ ເພິ່ນກະຖອກເຄິ່ງໜຶ່ງປະມານນີ້ນະ ໂດຍ ນັ້ນແລ້ວກະເອົາເຈົ້າສາວກັບພໍ່ກັບແມ່ຖ່າຍຮູບກ່ອນເນາະ. ເກັບພາບໄວ້ຕະຫຼອດ ພາບ ເກັບພາບໄວ້ເນາະ ເກັບພາບ. ໂອ້ ເກັບພາບໄວ້ ແຕ່ວ່າຄັ້ງໜຶ່ງມີເທື່ອໜຶ່ງເນາະ. ການແຕ່ງງານພີ່ນ້ອງ ເກັບພາບໄວ້ເປັນທີ່ລະລຶກຂອງຄັ້ງໜຶ່ງໃນຊີວິດເນາະ ຖ່າຍຮູບການແຕ່ງງານຮ່ວມກັບພໍ່ກັບແມ່. ໂດຍ ເຈົ້າບ່າວເພິ່ນຍັງບໍ່ໄດ້ແຫ່ມາພີ່ນ້ອງເອີຍເນາະ ເພາະວ່າເພິ່ນຫາກະຂໍແລ້ວ. ອ້າວ ເພິ່ນເຮັດແບບນີ້ພີ່ນ້ອງເອີຍເນາະ ແບບງານສູ່ຂໍ ແລ້ວກະແຕ່ງພ້ອມໆກັນເນາະ. ບັດນີ້ກໍຊິລໍແຕ່ເຈົ້າບ່າວມາເນາະ ໂດຍ ລໍເຈົ້າບ່າວມາແລ້ວກະ ສູດແຂນມັດຂວັນເລີຍບັດນີ້ເນາະ ສູດແຂນມັດຂວັນ ແລ້ວກະຍັງບໍ່ໄດ້ຈົບພິທີເດ້ພີ່ນ້ອງເອີຍເນາະ ມີການຄົບງັນ ແລ້ວກະກິນບັດເຊີນຕາມໂຕະນອກພຸ້ນພີ່ນ້ອງເອີຍເນາະ. ເນາະ ຕອນນີ້ກະກຳລັງ ຕອນນີ້ເພິ່ນກະໄຫວ້ຂະລໍກະຮຽບຮ້ອຍແລ້ວພີ່ນ້ອງເນາະ ຖືວ່າມອບເງິນຂະລໍກະແລ້ວຮຽບຮ້ອຍເນາະ ລໍເຈົ້າບ່າວພີ່ນ້ອງເອີຍ. ກຳລັງ ຕະຫຼາດແດງ ຂ້ອຍໄດ້ຍິນເຂົາເວົ້າຕະຫຼາດແດງ ແລ້ວກະລໍເຈົ້າບ່າວແຫ່ມາພີ່ນ້ອງເອີຍເນາະ. ຕອນນີ້ກະບໍ່ຮູ້ວ່າແຫ່ມາຮອດໃສແລ້ວ ເພາະວ່າຕອນນີ້ກຳລັງກະກຽມຢູ່ເນາະ ທາງຝ່າຍຍິງກະກະກຽມຕ້ອນຮັບທາງເຈົ້າບ່າວຢູ່ພີ່ນ້ອງເອີຍ. ໂດຍ ໂອ້ ພີ່ນ້ອງເອີຍ ເຂີຍມາແລ້ວເນາະ ໂອ້ ກຳລັງແຫ່ເຂີຍມາພີ່ນ້ອງເອີຍເນາະ. ທາງນີ້ກໍລໍລັດປະຕູເງິນປະຕູທອງ ມີຢູ່ສາມລ້ານ ສາວນ້ອຍກະໄວລຸ້ນ ບ່າວ ສາວ ໄປ າຍກັນພີ່ນ້ອງເນາະ. ພາກັນຮ້ອນເຫື່ອແຕກເຫື່ອແຕນເພື່ອໃຫ້ມາຮອດເນາະ. ໂອ້ຍ ບໍ່ໄດ້ເມື່ອຍເດ້ ມັນດີໃຈ. ໂດຍ ໄດ້ຫຼານໄພ້ ແມ່ນ ໄດ້ລູກໃພ້ໃໝ່ເນາະ. ໂດຍ ມ່ວນໃດ ມ່ວນໆ ໂດຍ ເຂົ້າໄປເລີຍ ເຂົ້າໄປເລີຍເນາະ. ບັດນີ້ຫຼັງຈາກທີ່ວ່າເຈົ້າບ່າວມາແລ້ວເນາະ ກໍຊິມີການທຳພິທີສູດຂວັນຕາມຮີດຄອງປະເພນີ ພີ່ນ້ອງເອີຍເນາະ. ເພິ່ນກໍຊິເຂົ້າງານສູ່ຂວັນ ພີ່ນ້ອງເອີຍເນາະ. ທາງເຮົາກໍຊິພໍປະມານນີ້ແຫຼະເນາະ ພີ່ນ້ອງເອີຍ. ກໍຊິຫານັ່ງຂ້າງນອກ. ປ້າໂທ້ ຍາດຕິພີ່ນ້ອງ ມາຫຼາຍໆຄູ່ຫຼາຍຄົນ ພີ່ນ້ອງເອີຍເນາະ. ແກ້ວລອງສອງຊັ້ນ ມາແຕ່ທາງບ້ານທາດ ວ່າຊັ້ນນະ ບ້ານໃກ້ເຮືອນຄຽງເຮົານີ້ແຫຼະ ພີ່ນ້ອງເອີຍ. ໂດຍ ຮະ ເຈົ້າສາວນະ ພຸ້ນເດ້ເຈົ້າສາວ ຍັງບໍ່ເຫັນບໍ່? ຍັງບໍ່ເຫັນຫຼານໃພ້ບໍ່? ໂດຍ ສຳລັບຄລິບນີ້ກໍປະມານນີ້ເດີ ພີ່ນ້ອງເອີຍເນາະ.